ສະບາຍດີອີກເທື່ອໜຶ່ງເດ້ນ້ອງ. ສະບາຍດີ. ອໍ ຄືແຕ່ງຕົວງາມແທ້ນ້ອງ ຄືງາມແທ້ມື້ນີ້ ງາມເປັນພິເສດເລີຍເນາະ. ບໍ່ ບ່ອນງາມບໍ່? ແມ່ນ. ອໍ ໂຕ ພີ່ນ້ອງ ລຽບຮ້ອຍອີ່ຫຼີ ນັ່ງກັບພີ່ນ້ອງເອີຍ ງາມໆ ພີ່ນ້ອງ ພີ່ນ້ອງເພິ່ນນັ່ງເນາະ. ພໍ່ແມ່ນ້ອງກໍໄປນາໄປສວນເບິດເນາະນ້ອງເນາະ. ໂດຍ. ຍັງບໍ່ແລ້ວບໍ່ນ້ອງ ຊັກເຂົ້າໃຫ້? ຍັງ. ກິນເຂົ້າແລ້ວບໍ່? ຍັງບໍ່ໄດ້ກິນເຂົ້າເຊົ້າ. ໂອ້ ຈັກໜ້ອຍໄປກິນເຂົ້ານຳກັນເນາະ. ໂດຍ. ທີມງານໜຸ່ມບ່າວໄຕ້ຫວັນເພິ່ນຊື້ປາໝຶກອີ່ຫຍັງມາພີ່ນ້ອງເອີຍ ເພິ່ນຊື້ມາເກືອບ 2 ໂລພຸ້ນລະພີ່ນ້ອງ ເພິ່ນຊື້ມາ. ໜຸ່ມໄຕ້ຫວັນກໍມາຈອບຜູ້ສາວນີ້ສອງສາມມື້ແລ້ວພີ່ນ້ອງເອີຍ. ສະບາຍດີ ສະບາຍດີ FC ຝັ່ງລາວຝັ່ງໄທນະພີ່ນ້ອງ ຍິນດີຕ້ອນຮັບ FC ເຂົ້າສູ່ຊ່ອງບ່າວຜູ້ໄທບ້ານນາ Channel ຄືເກົ່າລະພີ່ນ້ອງເນາະ. ມື້ນີ້ບ່າວຜູ້ໄທພາ FC ມາຫາສາວໆຊົນເຜົ່າມັງກອງເນາະພີ່ນ້ອງ ແລ້ວກະພາໜຸ່ມໄຕ້ຫວັນເພິ່ນເນາະ ທັງໜຸ່ມໄຕ້ຫວັນເພິ່ນມາຫາສາວໆຢູ່ນີ້ພີ່ນ້ອງ ແຕ່ເພິ່ນບໍ່ເຂົ້າກ້ອງເນາະພີ່ນ້ອງ. ເພິ່ນຢູ່ນອກກ້ອງພີ່ນ້ອງເອີຍ ເພິ່ນເຂົ້າບໍ່ໄດ້ເພິ່ນວ່າເນາະພີ່ນ້ອງ. ເພິ່ນມາຢູ່ນີ້ກະສອງສາມມື້ແລ້ວພີ່ນ້ອງເອີຍເນາະ ໜຸ່ມໄຕ້ຫວັນພີ່ນ້ອງ ເພິ່ນມາຫາສາວຢູ່ທີ່ນີ້ເນາະພີ່ນ້ອງ. ແຕ່ຕອນນີ້ບ່າວຜູ້ໄທຊິພາ FC ໄປຫາຢ້ຽມຢາມເບິ່ງນ້ອງໝຶກເນາະພີ່ນ້ອງ ນ້ອງສາວໝຶກເນາະພີ່ນ້ອງ ນ້ອງເພິ່ນຢູ່ເຮືອນຫຼືບໍ່ເນາະພີ່ນ້ອງ. ເພາະວ່າແຕ່ລະມື້ນ້ອງເພິ່ນກະເອົານ້ອງເນາະ ເພາະວ່ານ້ອງເພິ່ນບໍ່ມີເວລາເນາະພີ່ນ້ອງເນາະ. ດຽວບ່າວຜູ້ໄທກຳລັງຊິຍ່າງໄປຫາເນາະ. ນີ້ ອັນນີ້ກະເປັນເຮືອນຂອງນ້ອງສາວໝຶກເນາະພີ່ນ້ອງ ບໍ່ຮູ້ວ່ານ້ອງຢູ່ເຮືອນຫຼືບໍ່ເນາະ. ດຽວບ່າວຜູ້ໄທຊິໄປຫາຢູ່ເຮືອນເນາະພີ່ນ້ອງ. ສາວໝຶກລາວເອົາອັນນະ ເອົານ້ອງລາວພີ່ນ້ອງ ສາວໝຶກເອົານ້ອງເພິ່ນເນາະ. ນ້ອງໝຶກເພິ່ນກະເອົານ້ອງເພິ່ນເນາະພີ່ນ້ອງ. ນ້ອງຕື່ນແລ້ວພີ່ນ້ອງ. ເວົ້າແຮງກໍບໍ່ໄດ້ ນ້ອງເພິ່ນຕື່ນພີ່ນ້ອງ. ຢູ່ຄົນດຽວບໍ່ນ້ອງ? ແມ່ນ. ໂອ້ ສະບາຍດີນ້ອງ. ສະບາຍດີ. ອໍ ຍັງງາມຄືເກົ່າເນາະພີ່ນ້ອງ. ດຽວນ້ອງເພິ່ນວ່າຊິພາຂຶ້ນໄປນັ່ງຫຼິ້ນຢູ່ເທິງເຮືອນນ້ອງເນາະພີ່ນ້ອງ ຂຶ້ນໄປລົມນ້ອງຢູ່ເທິງເຮືອນພີ່ນ້ອງ. ເພາະວ່າລົມຢູ່ນີ້ມັນ ຢ້ານນ້ອງເພິ່ນຕື່ນເນາະ ເພິ່ນວ່າ ນ້ອງສາວເພິ່ນວ່າ ຖ້ານ້ອງສາວ ຖ້ານ້ອງສາວຫຼືນ້ອງຊາຍເນາະ? ນ້ອງສາວ. ນ້ອງສາວ. ນ້ອງຊາຍ. ນ້ອງຊາຍ. ໂອ້ ລາວໄປໃສ? ໄປຫາຍິງນົກ. ແມ່ນ. ໂອ້ ພໍ່ແມ່ນ້ອງໄປໃສເນາະ? ໄປຊັກໄຮ່. ຊັກໄຮ່? ແມ່ນ. ໂອ້ ຢູ່ເຮືອນນ້ອງເນາະ? ໂດຍ. ຕອນນີ້ນ້ອງສາວໝຶກເພິ່ນກະຂຶ້ນຢູ່ເທິງເຮືອນແລ້ວພີ່ນ້ອງເນາະ. ດຽວບ່າວໄທຊິຂຶ້ນໄປຖາມນ້ອງ. ໂອ້ ເຮືອນນ້ອງ. ນີ້ເປັນເຮືອນຂອງນ້ອງເນາະ ເຮືອນຂອງນ້ອງສາວໝຶກເນາະພີ່ນ້ອງ. ດຽວບ່າວຜູ້ໄທຊິຂໍເຂົ້າຢູ່ໃນເຮືອນຂອງນ້ອງເນາະພີ່ນ້ອງ ໄປລົມກ່ຽວກັບສະຖານະຂອງນ້ອງເນາະ ເປັນຈັ່ງໃດ ຍັງເປັນຈັ່ງໃດເນາະພີ່ນ້ອງ ຍັງໂສດຮ້ອຍແທ້ບໍ່ເນາະພີ່ນ້ອງ ແລະກະພ້ອມເປີດໃຈແທ້ບໍ່ເນາະພີ່ນ້ອງເນາະ. ເພາະວ່າ FC ຫຼາຍຄົນຍັງຄ້າງຄາເນາະພີ່ນ້ອງ ຍັງຄອມເມັນວ່າ ແມ່ນແທ້ບໍ່ ໂສດແທ້ບໍ່ເນາະ ງາມປານນີ້ບໍ່ເຊື່ອວ່າຊິໂສດເນາະ. ດຽວໄປຖາມນ້ອງຄືນເນາະພີ່ນ້ອງເນາະ. ຕອນນີ້ບ່າວຜູ້ໄທກະຂຶ້ນມາຢູ່ເຮືອນຂອງນ້ອງສາວໝຶກແລ້ວພີ່ນ້ອງ ເປັນເຮືອນຄົວນ້ອງມື້ນີ້ເນາະ. ແມ່ນ. ສະບາຍດີອີກເທື່ອໜຶ່ງເດ້ນ້ອງ. ສະບາຍດີ. ອໍ ຄືແຕ່ງຕົວງາມແທ້ນ້ອງ ຄືງາມແທ້ມື້ນີ້ ງາມເປັນພິເສດເລີຍເນາະ. ບໍ່ ບ່ອນງາມບໍ່? ແມ່ນ. ອໍ ໂຕ ພີ່ນ້ອງ ລຽບຮ້ອຍອີ່ຫຼີ ນັ່ງກັບພີ່ນ້ອງເອີຍ ງາມໆ ພີ່ນ້ອງ ພີ່ນ້ອງເພິ່ນນັ່ງເນາະ. ພໍ່ແມ່ນ້ອງກໍໄປນາໄປສວນເບິດເນາະນ້ອງເນາະ. ໂດຍ. ຍັງບໍ່ແລ້ວບໍ່ນ້ອງ ຊັກເຂົ້າໃຫ້? ຍັງ. ກິນເຂົ້າແລ້ວບໍ່? ຍັງບໍ່ໄດ້ກິນເຂົ້າເຊົ້າ. ໂອ້ ຈັກໜ້ອຍໄປກິນເຂົ້ານຳກັນເນາະ. ໂດຍ. ທີມງານໜຸ່ມບ່າວໄຕ້ຫວັນເພິ່ນຊື້ປາໝຶກອີ່ຫຍັງມາພີ່ນ້ອງເອີຍ ເພິ່ນຊື້ມາເກືອບ 2 ໂລພຸ້ນລະພີ່ນ້ອງ ເພິ່ນຊື້ມາ. ໜຸ່ມໄຕ້ຫວັນກໍມາຈອບຜູ້ສາວນີ້ສອງສາມມື້ແລ້ວພີ່ນ້ອງເອີຍເນາະ. ເປັນຈັ່ງໃດນ້ອງ ສະຖານະນ້ອງຍັງໂສດຄືເກົ່າບໍ່ນ້ອງ? ແມ່ນ. ປ້າ ໂສດແທ້ບໍ່ນ້ອງ? ໂສດແທ້. ເພາະວ່າ FC ຫຼາຍຄົນ ທັກມາຫາບ່າວໄທເນາະ ໂສດແທ້ບໍ່ເນາະ ແລ້ວກໍເຂົາເຈົ້າຄອມເມັນເນາະຫຼາຍ ເຂົາເຈົ້າວ່າບໍ່ເຊື່ອວ່ານ້ອງໂສດແທ້. ໂສດແທ້ ໂສດແທ້ເນາະ. ໂດຍ. ຈັກເປີເຊັນນ້ອງ? 100 100% ເນາະ. ແມ່ນ. ແຕ່ວ່າ FC ບໍ່ເຊື່ອພີ່ນ້ອງເນາະ ບໍ່ເຊື່ອວ່າໂສດ ງາມປານນີ້ບໍ່ເຊື່ອວ່າຊິໂສດເນາະ ແຕ່ບ່າວຜູ້ໄທຕອບເຂົາເຈົ້າວ່າ ຕອນນີ້ນ້ອງໂສດແທ້ເນາະ ແຕ່ວ່າມື້ໜ້າຍັງບໍ່ຮູ້ເນາະ. ແມ່ນ. ມື້ໜ້າບາງທີຖ້າມີຜູ້ມັກກໍມັກແມ່ນບໍ່ນ້ອງ? ໂດຍ. ພ້ອມເປີດໃຈໃຫ້ຢູ່ບໍ່ນ້ອງ? ພ້ອມ. ເປີດໃຈໃຫ້ໜຸ່ມໂສດຈີບເນາະນ້ອງເນາະ. ໂດຍ. ນ້ອງ ແບບເຂົາເຈົ້າວ່າ ຖ້າວ່າເປັນຜູ້ບ່າວທີ່ນ້ອງຈະເປີດໃຈໃຫ້ນີ້ ອາຍຸປະມານເທົ່າໃດ? ເທົ່າໃດນ້ອງ? ປະມານເທົ່າໃດ? ອາຍຸນ້ອຍກວ່າ ນ້ອຍສຸດສ່ຳໃດ? ເອົານ້ອຍສຸດ ເອົາ 20 ປີຂຶ້ນໄປບໍ່ ຫຼືວ່າແນວໃດ? ເອົາຜູ້ບ່າວສ່ຳໃດ? ສ່ຳຈັກປີ? ສ່ຳໃດກໍໄດ້. ສ່ຳໃດກໍໄດ້ເນາະ. ໂດຍ. ນ້ອງບໍ່ໄດ້ຈຳແນກອາຍຸເນາະພີ່ນ້ອງເນາະ. ເຖົ້າກໍເອົາບໍ່ນ້ອງ? ແບບວ່າເຖົ້າແບບພໍໄປພໍມາໄດ້ເນາະ. ແມ່ນ. ຖ້າເຖົ້າຈົນໄປບໍ່ໄດ້ກໍບໍ່ເອົາເນາະ. ໂດຍ. ນ້ອງເພິ່ນວ່າເປີດໃຈໃຫ້ໄດ້ ອາຍຸສ່ຳໃດກໍເອົາໄດ້ເນາະພີ່ນ້ອງ ຂໍແຕ່ວ່າໄປມາເຮັດວຽກໄດ້ເນາະນ້ອງເນາະ. ແມ່ນ. ເຮັດວຽກຫຍັງໄດ້? ເຮັດວຽກໄດ້ເບິດບໍ່? ໂດຍ. ແມ່ນບໍ່? ໂດຍ. ໄດ້ເບິດທຸກຢ່າງເນາະ ຈັ່ງເອົາເນາະ. ແມ່ນ. ພີ່ນ້ອງເອີຍ ຖ້າວ່າເຮັດວຽກບໍ່ໄດ້ກະ ເຮົາກະບໍ່ສາມາດເອົາໄດ້ເນາະນ້ອງເນາະ. ໂດຍ. ນ້ອງເພິ່ນເວົ້າວ່າເປີດໃຈຄືເກົ່າເນາະພີ່ນ້ອງເນາະ. ບ່າວຜູ້ໄທມາຖາມອີກລອບເລີຍເດີພີ່ນ້ອງເດີ ນີ້ EP ທີສອງ ທີສາມນີ້ລະພີ່ນ້ອງເນາະ ທີ່ FC ຄອມເມັນວ່າບໍ່ເຊື່ອວ່ານ້ອງໂສດແທ້ເນາະ ແຕ່ນ້ອງເພິ່ນກະໂສດແທ້ 100% ເນາະພີ່ນ້ອງ. ແຕ່ວ່າໂສດນີ້ 100% ແຕ່ວ່າຄວາມສົດນີ້ຍັງບໍ່ຮູ້ວ່າຈັກເປີເຊັນເນາະ ເນາະນ້ອງເນາະ. ຕອນນັ້ນຕ້ອງມາພິສູດເອງເນາະເນາະ. ແມ່ນ. ຕ້ອງພິສູດເອງວ່າໂສດແທ້ສ່ຳໃດເນາະພີ່ນ້ອງເນາະ. ຖ້າສົມມຸດວ່າມີຜູ້ບ່າວນອກເມືອງ ຫຼືວ່າຜູ້ບ່າວຝັ່ງໄທ ຫຼືວ່າຢູ່ຕ່າງປະເທດເນາະນ້ອງ ຢາກລົມນີ້ ລົມໄດ້ບໍ່ນ້ອງ? ລົມໄດ້. ລົມໄດ້ເນາະ. ໂດຍ. ໃຫ້ເຂົາເຈົ້າມາຫາໄດ້ບໍ່ນ້ອງ? ໄດ້. ໄດ້ເນາະ. ມາຫາໄດ້ເນາະພີ່ນ້ອງ. ນ້ອງກະແບບສະບາຍໆຢູ່ພີ່ນ້ອງເອີຍ ແຕ່ວ່າໃຫ້ເຂົາເຈົ້າມາຢູ່ນຳນ້ອງບໍ່ ຫຼືວ່ານ້ອງຊິໄປຢູ່ນຳເຂົາ? ຢູ່ນຳເຂົາກໍໄດ້ ຢູ່ນຳນ້ອງກໍໄດ້. ໂອ້ ແບບວ່າຢູ່ນຳຜົວກໍໄດ້ເນາະ ໄປຢູ່ນຳເຂົາກໍໄດ້ ຢູ່ນຳນ້ອງກໍໄດ້ເນາະ. ໂດຍ. ຂໍແຕ່ວ່າແຕ່ງໃຫ້ມັນຖືກຮີດຄອງກ່ອນເນາະ. ແມ່ນ. ໃຫ້ມັນແລ້ວ ໃຫ້ມັນສຳເລັດກ່ອນພີ່ນ້ອງເອີຍ. ໂອ້ ອ້າຍຢາກຖາມແບບວ່າ ບາດນີ້ສົມມຸດວ່າເຂົາມາຂໍມາແຕ່ງນີ້ ຄ່າດອງນ້ອງຊິເອົາເທົ່າໃດນ້ອງ? ແພງບໍ່ນ້ອງ? ຄ່າດອງປະມານເທົ່າໃດນ້ອງ? ປະມານ 30. ປະມານ 30 ລ້ານ. ແມ່ນ. 30 ລ້ານກີບເນາະ. ໂດຍ. ພີ່ນ້ອງ ມີງົວມີຄວາຍອີກບໍ່ນ້ອງ? ແມ່ນ. ແບບຢາກ ຄັນບໍ່ມີງົວຄວາຍນີ້ກິນແບ້ກໍໄດ້ບໍ່ ຫຼືວ່າບໍ່ໄດ້? ຜູ້ສາວນີ້ບໍ່ໄດ້ ໄດ້ຄືກັນບໍ່? ແມ່ນ ຜູ້ສາວໄດ້ ແຕ່ຄັນວ່າແມ່ຮ້າງບໍ່ໄດ້. ໂອ້ ຄັນເປັນແມ່ຮ້າງນີ້ຕ້ອງກິນງົວເລີຍ. ແມ່ນ. ໂອ້ ແຕ່ນ້ອງນີ້ສາວສົດຕິ? ກິນໄດ້ ແຕ່ກິນແບ້ກໍໄດ້ເນາະ. ໂດຍ. ໂອ້ ພີ່ນ້ອງເອີຍ ແປກແຮງພີ່ນ້ອງເອີຍ. ຖ້າວ່າເປັນຜູ້ສາວນີ້ກິນແບ້ກໍໄດ້ເນາະ. ແມ່ນ. ກິນງົວກໍໄດ້ພີ່ນ້ອງເອີຍ. ຖ້າເປັນແມ່ຮ້າງນີ້ບໍ່ໄດ້ ຕ້ອງກິນງົວເນາະ. ໂດຍ. ນ້ອຍໃຫຍ່ກໍກິນງົວແມ່ນບໍ່? ແມ່ນ. ໂອ້ ພີ່ນ້ອງເອີຍ ນ້ອງສາວໝຶກພີ່ນ້ອງເອີຍ ພ້ອມເປີດໃຈໃຫ້ໜຸ່ມໂສດເນາະ. ເພິ່ນວ່າບໍ່ຈຳກັດອາຍຸພີ່ນ້ອງ ສ່ຳໃດກໍໄດ້ເບິດພີ່ນ້ອງເອີຍເນາະ. ນ້ອງ ແບບຢູ່ບ້ານນ້ອງນີ້ ແບບມີທາງຫາເງິນຢູ່ບໍ່ນ້ອງ? ຫາເງິນຫາຄຳຢູ່ບໍ່ນ້ອງ? ມີ. ມີບໍ່? ແມ່ນ. ຫາແບບທາງໃດນ້ອງ? ຮັບຈ້າງບໍ່? ໂດຍ. ຮັບຈ້າງເຂົາເຈົ້າວັນໜຶ່ງເທົ່າໃດນ້ອງ? ວັນລະແສນ. ວັນລະແສນ. ໂອ້ ແມ່ນ. ວຽກຫຍັງນ້ອງ? ເສຍຫຍ້າ. ເສຍຫຍ້າ. ໂອ້ ໄດ້ຕາກແດດແນ່ນອນເນາະ. ແມ່ນ. ເພາະເພື່ອຊິໄດ້ແສນໜຶ່ງນີ້ເນາະ ແມ່ນບໍ່ນ້ອງ? ໂດຍ. ເພື່ອຊິໄດ້ແສນໜຶ່ງນີ້ກໍ ຫຼັງນີ້ແຫ້ງໝົດເນາະ ຈະຊິໄໝ້ເນາະ ຈະຊິລຸກເປັນໄຟເນາະ. ແມ່ນ. ໂອ້ ພີ່ນ້ອງ ວັນລະແສນພີ່ນ້ອງເອີຍ ຢູ່ບ້ານຂອງນ້ອງສາວໝຶກເນາະ ເພິ່ນໄປຫາຮັບຈ້າງ ນີ້ ນາບໍ່ໄດ້ເຮັດເນາະ ເຮັດບໍ່ນາ? ເຮັດຄືກັນ. ໂອ້ ນ້ອງມີນາເນາະ. ບໍ່ມີ. ເຮັດນຳເຂົາ. ໂອ້ ເຮັດນຳເຂົາເຖົ້າ ເຮັດນຳເຂົາເຈົ້າພີ່ນ້ອງເອີຍ ເຮັດນຳແມ່ເຖົ້າເນາະ. ໃຜນອນຢູ່ນີ້ເນາະ ຢູ່ນີ້ເຮືອນຄົວນ້ອງ? ແມ່ກັບພໍ່. ໂອ້ ແມ່ກັບພໍ່ມານອນຢູ່ນີ້. ໂດຍ. ນ້ອງໄດ້ນອນເຮືອນໃຫຍ່. ແມ່ນ. ໂອ້ ເຂົາຄືມານອນຢູ່ນີ້ ຄືບໍ່ນອນຢູ່ເຮືອນໃຫຍ່? ມັນຍາກກັບນ້ອງຂ້ອຍ ເພິ່ນຍັງນ້ອຍ. ໂອ້ ຍາກເນາະ. ແມ່ນ. ອັນນີ້ກໍເປັນເຮືອນຄົວຂອງນ້ອງເນາະ. ອັນນີ້ເປັນໃຜຕຳຫູກນີ້ນ້ອງ? ແມ່. ແມ່ນ້ອງບໍ່ຕຳນີ້? ໂດຍ. ໂອ້ ພີ່ນ້ອງ ເພິ່ນຕຳສິ້ນ ສິ້ນຕິນີ້ນ້ອງ? ແມ່ນ. ໂອ້ ອັນນີ້ສະພາບເຮືອນຄົວ ເຮືອນຂອງນ້ອງສາວໝຶກພີ່ນ້ອງເອີຍ. ຖ້າໜຸ່ມໂສດຄົນໃດເນາະ ຫຼືວ່າຢູ່ໃນນອກເມືອງ ຫຼືວ່າຢູ່ໃນເມືອງເນາະ ສາມາດທັກຈີບນ້ອງໄດ້ເນາະພີ່ນ້ອງ. ຕິດຕໍ່ນ້ອງທາງໃດນ້ອງ? ທາງເຟສ. ເຟສເນາະ. ລາຍບໍ່ມີບໍ່? ບໍ່ມີ. ພີ່ນ້ອງ ເພິ່ນໃຫ້ຊ່ອງທາງຕິດຕໍ່ທາງເຟສນ້ອງເດີພີ່ນ້ອງ. ເຟສນ້ອງຊື່ແນວກໍ ໂສດໆບໍ່? ໂດຍ. ຕົວລາວເນາະ? ແມ່ນ. ພີ່ນ້ອງ ທັກຫາໄດ້ເນາະ. ມື້ນີ້ບ່າວຜູ້ໄທມາຖາມນ້ອງ ໃຫ້ຫາຍຂໍ້ຂ້ອງໃຈພີ່ນ້ອງເອີຍ FC ເນາະ ທີ່ບ່າວຜູ້ໄທມາທັກນ້ອງເນາະ ມາຖ່າຍນ້ອງ. ຜູ້ບາງຄົນກໍວ່າບໍ່ເຊື່ອພີ່ນ້ອງເອີຍ. ເຮັດຈັ່ງໃດ ບອກເຂົາເຈົ້າດູວ່າເຊື່ອ ເຊື່ອຕິ ໃຫ້ເຊື່ອຕິ ວ່າໂສດແທ້ເນາະ? ແມ່ນ. 100 ເປີເຊັນ. 100 ເປີເຊັນ. ອໍ ພີ່ນ້ອງເອີຍ ຕ້ອງບໍ່ເຊື່ອກໍໃຫ້ເຊື່ອເນາະນ້ອງເນາະ. ແມ່ນ. ເພາະວ່າຖ້າບໍ່ເຊື່ອຕ້ອງມາຫາເອງ ມາພິສູດເອງເນາະ ວ່າໂສດແທ້ ໂດຍ ວ່າມີຜູ້ບ່າວແທ້ບໍ່ເນາະ. ຄົນງາມປານນີ້ເຂົາເຈົ້າວ່າຄືບໍ່ມີຜູ້ບ່າວ ຂີ້ຕົວະຕິເຂົາເຈົ້າວ່າ ຫຼອກ FC ເຂົາເຈົ້າວ່າບໍ່ແມ່ນເນາະ. ບໍ່. ບໍ່ມີເດີ ນີ້ໂສດແທ້ເນາະ ໂສດຊິງໆນີ້ລະພີ່ນ້ອງ. ບໍ່ເຊື່ອແມ່ນມາຫາເອງເລີຍພີ່ນ້ອງເອີຍ. ອັນນ່ານ້ອງ ອັນເຂົ້າ ອັນຊຸນ້ອງນີ້ ເຂົ້າໄຮ່ເຂົ້ານາຊຸນ້ອງເຮັດປີກາຍນີ້ເບິດແລ້ວບໍ່? ແມ່ນ. ເບິດແລ້ວເນາະ. ໂດຍ. ແຕ່ວ່າຊຸນ້ອງຊື້ເອົາຕິເຂົ້ານີ້? ຊື້ເອົາ. ໂອ້ ເຂົ້າມັນບໍ່ພໍກິນເນາະນ້ອງເນາະ. ແມ່ນ. ພີ່ນ້ອງເອີຍ ເຂົ້ານ້ອງບໍ່ພໍກິນເນາະ ກະໄດ້ຊື້ເອົາພີ່ນ້ອງເອີຍ. ຊຸນ້ອງ ເຂົ້ານີ້ຊຸນ້ອງຕຳເອົາບໍ່? ຕຳມືບໍ່? ບາງເທື່ອກໍຕຳມື ບາງເທື່ອກໍສີເອົາ. ໂອ້ ບາງທີກໍຕຳມື ບາງທີກໍສີ. ແມ່ນ. ໂອ້ ພີ່ນ້ອງເອີຍ ສີ ໂຮງສີນ້ອງເອງບໍ່? ໂຮງສີລາວບ່າວ. ໂອ້ ໂຮງສີນາບ່າວເນາະ. ແມ່ນ. ສີເຂົ້າຕ້ອງເອົາຫຳໄປນຳບໍ່? ໂດຍ. ສີເຂົ້າບໍ່ໄດ້ເອົາຫຳນຳຕິ? ເອົາ. ເອົາເນາະ. ເອົາໃຫ້ໝູ່. ເອີ ເອົາໃຫ້ໝູ່ ຄິດວ່າເອົາໃຫ້ນ້ອງບໍ່ແມ່ນເນາະ? ບໍ່. ເອີ ພີ່ນ້ອງເອີຍ ສີເຂົ້າຕ້ອງເອົາຫຳນຳເດ້ເພິ່ນວ່າ ພີ່ນ້ອງ ນອນນຳເພິ່ນເນາະ. ແມ່ນ. ໂອ້ ສາວໂສດພີ່ນ້ອງເອີຍ ສາວຍັງບໍ່ຜ່ານມືຊາຍມາເນາະພີ່ນ້ອງ ໂສດແທ້ເນາະພີ່ນ້ອງ ຍັງບໍ່ຜ່ານຊາຍມາ ຫຼືວ່າມັນຍັງບໍ່ຜ່ານສາວມືສອງເນາະ. ອັນນີ້ເປັນມືໜຶ່ງ ຖ້າເປັນລົດກໍເປັນຍີ່ຫໍ້ມືໜຶ່ງແລ້ວພີ່ນ້ອງ ໂຕນຮ້ານເນາະ. ໂດຍ. ເອີ ຖ້າເປັນຄືນ້ອງດີແມ່ນສາວດີ ແມ່ນສາວແມ່ຮ້າງ ແມ່ນຈະເປັນລົດມືສອງເນາະພີ່ນ້ອງເນາະ. ຖ້າທຽບໃສ່ລົດກໍ ຄວາມງາມກໍ ໂອ້ ສຸດຍອດເລີຍພີ່ນ້ອງເອີຍ. ໃຫ້ FC ພິຈາລະນາເບິ່ງເອົາເນາະພີ່ນ້ອງເນາະ. ໂອ້ ນາງກໍງາມໆ ລຽບຮ້ອຍອີ່ຫຼີພີ່ນ້ອງເອີຍ ນ້ອງສາວເພິ່ນ. ບ່າວໄພກໍມາຕາມຄຳຂໍຂອງ FC ເນາະພີ່ນ້ອງເນາະ ແລ້ວກໍມາຄາຍຂໍ້ສົງໄສພີ່ນ້ອງ ວ່າໂສດແທ້ຫຼືບໍ່ເນາະ. ນີ້ ໂສດແທ້ແນ່ນອນລະພີ່ນ້ອງ. ເມື່ອຄືນບໍ່ມີຜູ້ບ່າວມາຫຼິ້ນນຳບໍ່ນ້ອງ? ບໍ່ມີ. ນອນເປັນໄຂ້ເບິດຄືນ. ນອນເປັນໄຂ້. ໂດຍ. ໂອ້ ຈັກມື້ແລ້ວບໍ່ມີຜູ້ບ່າວມາລົມນຳ? ຫຼາຍມື້ ຫຼາຍມື້ແລ້ວ. ອໍ ພີ່ນ້ອງ ເພິ່ນວ່າຫຼາຍມື້ແລ້ວຜູ້ບ່າວບໍ່ມາຫຼິ້ນເນາະ. ໂດຍ. ແຕ່ວ່າຖ້າຜູ້ບ່າວມາຫຼິ້ນກະເຂົາຫຼິ້ນຢູ່ຫ້ອງນອນຄືເກົ່າເນາະ. ແມ່ນ. ໂອ້ ພີ່ນ້ອງ ຖ້າຜູ້ໃດຢາກເຂົ້າຫ້ອງນອນຂອງນ້ອງສາວສາວໝຶກກະມາຫຼິ້ນນຳນ້ອງເດີພີ່ນ້ອງເດີ. ເພາະວ່າຮີດຂອງເຂົາເຈົ້ານີ້ ເຂົາຫຼິ້ນຢູ່ໃນຫ້ອງເນາະພີ່ນ້ອງເນາະ. ໜຸ່ມໂສດຕ້ອງເຂົ້າຢູ່ຫ້ອງເນາະນ້ອງເນາະ. ໂດຍ. ມາຫາແລ້ວພີ່ນ້ອງເອີຍ ມາຢ້ຽມຢາມນ້ອງສາວໝຶກອີກຄືເກົ່າພີ່ນ້ອງເນາະ. ນ້ອງສາວເພິ່ນຍິ້ມຫວານໆ ພີ່ນ້ອງ. ນ້ຳຕານ 5 ໂລກໍຍັງບໍ່ພໍ ຍັງບໍ່ທໍ່ນ້ອງຍິ້ມບາດດຽວເນາະພີ່ນ້ອງເນາະ. ແມ່ນບໍ່ນ້ອງ? ບໍ່ແມ່ນ. ບໍ່ແມ່ນ ນ້ອງຍິ້ມບໍ່ຫວານບໍ່? ໂດຍ. FC ເບິ່ງນ້ອງຍິ້ມນີ້ຫວານເດ້ ເຂົາເຈົ້າວ່າ. ບໍ່. ນ້ຳຕານ 5 ໂລຍັງບໍ່ຫວານເທົ່ານ້ອງຍິ້ມເນາະ. ຄັນນ້ອງເອົາຜົວເອົາຫຍັງນີ້ ນ້ອງຊິເອົາລູກຈັກຄົນນ້ອງ? ກະໃສ່ປະມານຈັກຄົນນ້ອງ? ປະມານນ້ອງລ້ຽງກຸ້ມ ເອົາ ໃຫ້ທຽບໃສ່ວ່າຄອບຄົວເຮົາ ພໍ່ແມ່ເຮົາຕອນນີ້ເນາະ ເຮົາເບິ່ງວ່າພໍ່ແມ່ເຮົາລ້ຽງລູກເຮົາມານີ້ ຖ້າວ່າເອົາຫຼາຍເອົາຫຍັງກະ ມັນຊິເປັນແນວໃດ? ຖ້າເອົາຜົວນີ້ຊິເອົາປະມານຈັກຄົນນ້ອງ? ສີ່ຄົນ. ສີ່ຄົນພໍ? ໂດຍ. ອໍ ສີ່ຄົນນີ້ລ້ຽງກຸ້ມເລີຍເນາະ? ບໍ່ຮູ້ຄືກັນ. ຍັງບໍ່ຮູ້ເນາະ? ແມ່ນ. ສີ່ຄົນພໍດີ ແມ່ນແຫຼະ ສີ່ຄົນເນາະ. ໂດຍ. ເພາະວ່າສາມສີ່ຄົນພໍດີພີ່ນ້ອງເອີຍ ເພາະວ່າຢູ່ໃນເຂດຊົນນະບົດເຮົານີ້ ເອົາຫຼາຍກໍເຮົາລ້ຽງບໍ່ກຸ້ມເນາະນ້ອງເນາະ. ແມ່ນ. ຈັ່ງນັ້ນກໍໃຫ້ລູກໄປສັກໄຮ່ ເຂົ້າໂຮງຮຽນກໍບໍ່ໄດ້ເຂົ້າແລ້ວບັດຈັ່ງນັ້ນເນາະ. ໂດຍ. ຈັ່ງນັ້ນກໍຊິໃຫ້ເຂົາຮັບຈ້າງລ້ຽງງົວລ້ຽງຄວາຍເນາະ. ແມ່ນ. ເອີ ພີ່ນ້ອງ ນ້ອງເພິ່ນວ່າວາງແຜນອະນາຄົດຢາກໄດ້ລູກສີ່ຄົນພີ່ນ້ອງເອີຍເນາະ. ໃນໂຕນ້ອງນີ້ມີແຕ່ມັກແຕ່ເລກ 4 ຫັ້ນແຫຼະພີ່ນ້ອງເອີຍ ເນາະ. ເລກ 5 ເລກ 6 ບໍ່ໄດ້ມັກເນາະນ້ອງເນາະ. ໂດຍ. ມັກແຕ່ເລກ 4. ພີ່ນ້ອງເອີຍ ພີ່ນ້ອງ ບ່າວຜູ້ໄທກໍຖາມນ້ອງຫຼາຍເລີຍເນາະພີ່ນ້ອງເນາະ. ກໍມີແຕ່ຢາກໃຫ້ FC ຄອມເມັນຢູ່ໃນຄລິບນີ້ນະເນາະ ວ່າຢາກໃຫ້ບ່າວຜູ້ໄທຖາມນ້ອງກ່ຽວກັບຫຍັງເນາະ. ແລະ EP ໜ້າບ່າວຜູ້ໄທຊິມາຖາມໃຫ້ FC ໃໝ່ເດີ ພໍ່ແມ່ພີ່ນ້ອງເດີ. ເພາະວ່າບ່າວຜູ້ໄທກະເບິດແລ້ວເນາະ ຖາມໃຫ້ FC ເນາະ. ກະຄລິບນີ້ກະບໍ່ມີຫຍັງຫຼາຍພີ່ນ້ອງ ຝາກ FC ກົດໄລກົດແຊເນາະ ກົດຕິດຕາມເນາະ ຊ່ອງບ່າວຜູ້ໄທບ້ານນາ Channel ຄືເກົ່າລະພີ່ນ້ອງເນາະ. ເຈີກັນຄລິບໜ້າເດີພໍ່ແມ່ພີ່ນ້ອງ. ບາຍບາຍ FC ເນາະ. ບາຍບາຍ. ບາຍບາຍ ສົ່ງໃຈໜ່ອຍ. ໂອ້ ພີ່ນ້ອງ ງາມຫຼາຍ ງາມຫຼາຍ.